ຜູ້ແສບຜູ້ສາວມາແຕ່ທາງໃດເດ້ບາດນີ້ເນາະ ຄືເປັນສີຄຸ້ນໆ. ໂດຍ ສະບາຍດີເດີ. ໂອ້ ນຶກວ່າເປັນໃຜພີ່ນ້ອງເອີຍເນາະ ທາງນ້ອງມອມເນາະ. ໂດຍ. ຄືຜູ້ງາມກວ່າເກົ່າບາດນີ້ເນາະ. ທາງເອື້ອຍເດ້ເນາະ ເອື້ອຍເຈົ້າແມ່ນບໍ່? ແມ່ນ. ມາແຕ່ເຫິງປານໃດນີ້? ອັນມາຫວ່າງມື້ວັນຈັນ. ມາມື້ວັນຈັນ. ຄົນທີ່ເຄີຍຊ່ວຍເຫຼືອພວກນ້ອງມາ ພວກນ້ອງກໍບໍ່ລືມບຸນຄຸນດອກ. ອັນນີ້ກໍຊິມາຂອບໃຈບ່າວແສງເນາະ ທີ່ ໂດຍ. ອັນນັ້ນກະເລື່ອງທີ່ຜ່ານມາ ພໍ່ທີ່ເຮັດໄປກະຜິດພາດ ກະຢາກຂໍໂທດຂໍອະໄພ. ແມ່ນໆ ຄົນເຮົາກະມັນກະມີຄວາມຜິດພາດແຫຼະພີ່ນ້ອງເອີຍເນາະ ກະບໍ່ວ່າກັນໂຕນີ້ເນາະ ມັນແລ້ວແຫຼະກະແລ້ວໄປ ປັບປຸງແກ້ໄຂໃໝ່ເຮົາກະເນາະ. ເອົາ ພີ່ນ້ອງເອີຍເນາະ ກຳລັງອອກມາແຕ່ເຮືອນນ້ອງໂມເມື່ອກີ້ນີ້ກັນເນາະ. ພີ່ນ້ອງເອີຍ ຜູ້ແສບຜູ້ສາວມາແຕ່ທາງໃດເດ້ບາດນີ້ເນາະ ຄືເປັນສີຄຸ້ນໆ. ໂດຍ ສະບາຍດີເດີ. ໂອ້ ນຶກວ່າເປັນໃຜພີ່ນ້ອງເອີຍເນາະ ທາງນ້ອງມອມເນາະ. ໂດຍ. ຄືຜູ້ງາມກວ່າເກົ່າບາດນີ້ເນາະ. ທາງເອື້ອຍເດ້ເນາະ ເອື້ອຍເຈົ້າແມ່ນບໍ່? ແມ່ນ. ມາແຕ່ເຫິງປານໃດນີ້? ອັນມາຫວ່າງມື້ວັນຈັນ. ມາມື້ວັນຈັນ. ໂດຍ. ໂອ້ ໂດຍໆ ໄປເຂົ້າ ນັ່ງຢູ່ຂ້າງໃນກ່ອນ ຢ້ານເດ້ພີ່ນ້ອງ ຟ້າເຫຼື້ອມຢູ່ນີ້ ຝົນຕົກຟ້າເຫຼື້ອມຢູ່. ທາງນ້ອງມອມເພິ່ນ ຫຍັງນະ? ເພິ່ນຍັງລອກຢູ່ໃນເຮືອນຢູ່ ຢູ່ໃນເຮືອນຢູ່ຫວາ. ໂດຍໆ. ໂດຍໆ ທາງບ່າວສາລີ ບ່າວບຸນເຜີຍເນາະ ນ້ອງເຕ້ຍ. ໂດຍ ສະບາຍດີ. ເລີກໂຮງຮຽນນະບໍ່? ເລີກແລ້ວ. ພີ່ນ້ອງເອີຍເນາະ ພໍດີວ່າມາອັບເດດເບິ່ງອັນເຮືອນນ້ອງເຕ້ຍ ກໍຖືວ່າຈົນແລ້ວເນາະ. ໂທ້ ຕິດບົງຕິດບານສຳເລັດແລ້ວພີ່ນ້ອງເອີຍ. ເອົາ ມາທາງນີ້ກ່ອນບາດນີ້ ຖາມໄຖ່ທາງນ້ອງມອມກ່ອນເນາະ ແບບມາແບບບໍ່ໄດ້ຕັ້ງໂຕເລີຍເດ້ນີ້ເນາະ ທາງນີ້ກໍບໍ່ໄດ້ຮູ້ວ່ານ້ອງເພິ່ນມາພີ່ນ້ອງເອີຍ. ເພາະວ່າ ອັນກ່ອນຊິມານີ້ ຢາກມາຂອບໃຈບ່າວແສນທີ່ເຄີຍຊ່ອຍ. ອໍ ໂດຍໆ ເນາະ ເອົາໄມໃສ່ກ່ອນເນາະ. ອັນມາຢ້ຽມພໍ່ບໍ່? ໂດຍ ມາຢ້ຽມພໍ່ແມ່ ປະມານປີໜຶ່ງແລ້ວບໍ່ໄດ້ມາຫາເພິ່ນ. ໂອ້ ອັນເຈົ້າມາແຕ່ໃສເກາະ? ມາແຕ່ວຽງ. ມາແຕ່ວຽງ. ໂດຍ. ໄດ້ຈັກມື້ແລ້ວ ວ່າຖາມບໍ່ກີ້ນີ້ ໄດ້ຈັກມື້ແລ້ວ? ສີ່ມື້ນີ້. ອໍ ມາໄດ້ສີ່ມື້ແລ້ວເນາະ. ມາແຕ່ມື້ວັນຈັນຮອດຕອນເຊົ້າ. ອໍ ເຈົ້າກໍຢູ່ວຽງຄືກັນບໍ່? ໂດຍ. ມານຳກັນ. ແມ່ນ. ເອົາ ເອື້ອຍກັບນ້ອງຫວາ? ໂດຍ. ຜູ້ດີ. ກັບນ້ອງເນາະ. ໂດຍ. ເນາະ ເປັນຈັ່ງໃດທາງລຸງນ້ອຍ? ບ່າວແສນກໍບໍ່ໄດ້ເຂົ້າໄປແຕ່ດົນໆເດ້ພີ່ນ້ອງເອີຍເນາະ. ບໍ່ໄດ້ເຂົ້າໄປຢ້ຽມຢາມທາງລຸງເພິ່ນແຕ່ດົນເດ້ ກໍເຫັນຢູ່ຫຼາຍຜູ້ຫຼາຍຄົນ ກໍບາງຄົນເພິ່ນກໍຍັງເຂົ້າໄປຢູ່ຫັ້ນນະ ທາງຊ່ອງເບົາເທ່ເພິ່ນເຂົ້າໄປຢູ່ເນາະ ແຕ່ວ່າຊ່ວງນີ້ກໍທາງບ່າວແສນກໍບໍ່ໄດ້ເຂົ້າໄປດົນເຕີບແລ້ວ. ເພິ່ນຖອກທ້ອງເມື່ອກີ້ນີ້ ເຂົາມາໃສ່ນ້ຳສະໂລງໃຫ້ໃນຕູ້ຫັ້ນນະ ແມ່ເຮົາອະ ແຮງສັ່ນແຮງ ຄືວ່າພາກັນຕົກໃຈເມື່ອກີ້. ຕອນນີ້ໃດ? ໃສ່ນ້ຳສະໂລງຢູ່. ໃສ່ນ້ຳເກືອຢູ່ຕອນນີ້ນະ. ໄດ້ບ່າວແສນກໍສະບາຍດີປ້າ. ໂດຍ ກະຢູ່ດີມີແຮງຢູ່ເນາະ. ໂດຍ ທາງເອື້ອຍເດ້ກັບທາງນ້ອງມອມເດ້ ເປັນຈັ່ງໃດ? ຢູ່ດີມີແຮງຢູ່. ໂດຍ ສະບາຍດີ. ເປັນຈັ່ງໃດການງານຢູ່ທາງພຸ້ນ? ຊ່ວງນີ້ກໍຂາຍເຄື່ອງກໍຍາກ ອາກາດມັນຮ້ອນ. ຂາຍຫຍັງເກາະນີ້? ຂາຍຊາລາເປົາ. ຂາຍຊາລາເປົາ. ໂດຍ. ໂອ້ ທາງນ້ອງມອມເດ້? ອັນນ້ອງເຮັດວຽກຢູ່ສະຕາບັກ ເສີບເປັນກາເຟຫັ້ນນະ. ອໍ ເສີບກາເຟ ແບບ ຂາຍກາເຟ. ຂາຍກາເຟເອງເລີຍບໍ່ ຫຼືວ່າເຮົາໄປເສີບ? ບໍ່ ເພາະວ່າເຮົາເປັນລູກຈ້າງເຂົາ. ອໍ ແບບວ່າ ເຮົາເຮັດນ້ຳແບບທຸກຢ່າງໃນເມນູຂອງຮ້ານ ທີ່ເຂົາສົ່ງ. ເປັນຮ້ານເນາະ. ໂອ້ຍ ພີ່ນ້ອງເອີຍ ຄືຟາດຫຼັງແທ້ອັນນີ້. ວ່າຄັນວ່າມັນບໍ່ເຫຼື້ອມບໍ່ຫຍັງກໍໄຄຢູ່ເນາະ ມັນດັງຫຶ່ງໆ. ວານນີ້ກໍຊິແລ້ວ ວານນີ້ກໍວ່າຊິແລ່ນປົບວ່າຊັ້ນ ປາໂທລະສັບ ວ່າແຕ່ວ່າເຮົາປິດໂໝດເຄື່ອງບິນໄວ້ແຫຼະເນາະ. ປິດໂໝດເຄື່ອງບິນຫຍັງໄວ້ແຫຼະພີ່ນ້ອງເອີຍເນາະ. ກະ ໂອ້ຍ ກະຖືວ່າໂອກາດຍາກເດ້ ເພື່ອຊິໄດ້ພົບພໍ້ກັນເນາະ. ໄດ້ພົບພໍ້ແລ້ວກະຖາມໄຖ່ໃຫ້ທາງ FC ເພິ່ນເບິ່ງນຳພີ່ນ້ອງເອີຍ. ບໍ່ໄດ້ພົບໄດ້ພໍ້ກັນແຕ່ດົນ ຕັ້ງແຕ່ ຫ້ວຍ ເປັນປີແລ້ວບໍ່ຈັກເນາະ. ຕັ້ງແຕ່ຕອນໃດກ່ອນນີ້ ຈະມາຂຶ້ນເຮືອນບໍ່? ຂຶ້ນເຮືອນພຸ້ນແຫຼະ. ເຂົາວ່າປີນີ້ຊິບໍ່ມາ ຫາເງິນຍາກ ແລ້ວວ່າປີໜ້າຊິພາກັນມາ ແລ້ວເພິ່ນບໍ່ສະບາຍປານໃດ ແມ່ເຮົານະ ເຮົາກໍເລີຍວ່າມາຊົມມາເພິ່ນແດ່ ສົງການເພິ່ນ. ສົງການ ຊ່ວງສົງການເຮົາກໍບໍ່ໄດ້ມາເນາະ. ແມ່ນ ຖ້າຫາເງິນ ຫາເງິນກໍຍາກ. ໂອ້ ຍາກ ເພິ່ນກໍຄອງທາງ ແລ້ວຢາກໃຫ້ລູກສາວມາ. ໂອ້ ເພິ່ນກໍບໍ່ສະບາຍ. ເພາະວ່າຄືວ່າແຫຼະ ລາວກໍຄືທາງປ້າເພິ່ນກໍບໍ່ຄ່ອຍສະບາຍແຕ່ໃດມາແລ້ວເນາະ. ແບບວ່າເພິ່ນກໍມີໂລກປະຈຳໂຕເນາະ. ເບົາຫວານຂຶ້ນກະເມື່ອຍເນາະ. ຕີນຊ່ວງຄູ່ມື້ ຄອງທາງເຈົ້າ. ເປັນຈັ່ງໃດຊະ ເພິ່ນພົບພໍ້ແລ້ວກະອັນຂຶ້ນຢູ່ລະວ່າເນາະ. ດີໃຈ ກະຖອກທ້ອງນີ້. ໂອ້ ທາງລຸງ ທາງລຸງເດ້ຊະ? ເພິ່ນກະຢູ່ເຮືອນຫັ້ນແຫຼະ. ເພິ່ນມາແລ່ນຫາໝໍເມື່ອກີ້ນີ້ນະ. ເຊົ້າລະຢູ່ເຮືອນຖ້າເບິ່ງແມ່ເດ້. ໄປແລ່ນຫາໝໍຢູ່ສາລານີ້ນະ ຢູ່ເຮືອນ. ອ້າວ ສາວພີ່ນ້ອງເອີຍ ຜູ້ໃດຖ້າ ດຽວຊິ ໂອ້ ເນາະ ໄປຢ້ຽມເບິ່ງບໍ່? ໂອ້ ໂດຍ ໂດຍ ໂດຍ. ຂອບມຸກຂອບໃຈຫຼາຍໆເດີເນາະ. ທາງນ້ອງມອມເພິ່ນກໍມີຂອງມາຕ້ອນອີກໄດ໋ພີ່ນ້ອງເອີຍເນາະ ນ້ຳສົ້ມ. ຂອບມຸກຂອບໃຈຫຼາຍໆເດີນ້ອງເດີເນາະ. ໂດຍ ຂອບໃຈຫຼາຍໆເນາະ. ພີ່ນ້ອງເອີຍ ຍັງບໍ່ທັນໄດ້ຖາມສຸດຢູ່ເດ້ມື້ກີ້ນີ້ ເລື່ອງອັນກາຟົງກາເຟນະເນາະ. ໂອ້ຍ ປິດກ່ອນ. ໂອ້ຍ ພີ່ນ້ອງເອີຍເນາະ ຄືວ່າຖືກຈັງຫວະເໝາະເຈາະເລີຍເນາະ. ອັນຊ່ວງອັນຖ່າຍຄລິບອັນນັ້ນ ມັນຟ້າເຫຼື້ອມ. ເມື່ອວານນີ້ກໍປະເຮົາໂທລະສັບແລ່ນວ່າຊັ້ນກໍໄດ້. ມື້ນີ້ກໍຍັງໃຊ້ແລ່ນອີກຢູ່ບໍ່ເນາະ. ພີ່ນ້ອງເອີຍ ຢູ່ວຽງຕິນ້ອງ. ແບບວ່າເສີບກາເຟເນາະ ຢູ່ໃນຮ້ານແບບວ່າກາເຟ ອາເມຊອນບໍ່? ແມ່ນບໍ່? ສະຕາບັກ. ເອົາ ຢາກໄປລອງເບິ່ງເດ້ເນາະພີ່ນ້ອງເອີຍ. ເພາະວ່າເຮັດຢູ່ຫັ້ນມັນເປັນຕຳແໜ່ງເດ້. ອໍ ພວກເຮັດນ້ຳເຮັດນ້ຳ ພວກເສີບກໍເສີບ. ແຕ່ວ່າເປັນພະແນກພະແນກໄປເນາະ. ໂດຍ ໂດຍ ມື້ໃດກັບແຕ່ບັດນີ້? ມື້ອື່ນ ບາງທີກໍມື້ອື່ນ. ມື້ອື່ນເດ້. ໂອ້ ຊິກັບເລີຍ. ເບິ່ງອາການຂອງທາງແມ່ກ່ອນ. ເມື່ອກີ້ນີ້ກໍໄປນັ່ງເຝົ້າຢູ່ຫ້ອງນ້ຳ ຖອກທ້ອງ. ໂອ້ ຖອກທ້ອງບໍ່? ຖອກທ້ອງ ແບບລາວທ່ຽວແຕ່ເຂົ້າຫ້ອງນ້ຳຫັ້ນນະ. ແບບເປັນລຳໄສ້ລະກິນຫຍັງຜິດໜ້ອຍໜຶ່ງກໍເອົາ. ກໍເລີຍອັນບໍ່ເຫັນອ້າຍແສງດົນ ແລ້ວກໍເລີຍຢາກມາຂອບໃຈ. ໂອ້ ໂດຍ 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 ບໍ່ເປັນຫຍັງນ້ອງເນາະ. ກໍຂອບໃຈຫຼາຍໆຄືກັນເນາະ ທີ່ວ່າທາງນ້ອງເພິ່ນມາ ແລ້ວກໍເຫັນເຮົາມານີ້ ເພິ່ນກໍມາທັກທາຍເນາະ ມາສະບາຍດີຫັ້ນນະພີ່ນ້ອງ. ກໍດີໃຈທາງພໍ່ແສນກັນເນາະ. ແຕ່ວ່າກໍມີຢາຢູ່ ແຕ່ວ່າບໍ່ຮູ້ວ່າຢ້ານກິນມັນຊິບໍ່ເປັນຫຍັງບໍ່ເນາະ ບໍ່ຜິດບໍ່? ເອົານ້ຳເກືອໃຫ້ລາວກິນ ໃສ່ນ້ຳສະໂລງກະຖົງໃຫຍ່. ຟັງອາການເບິ່ງກ່ອນເນາະ. ຄືວ່າຫັ້ນແຫຼະພີ່ນ້ອງເອີຍເນາະ ກໍຕັ້ງແຕ່ພຸ້ນແຫຼະ ຕັ້ງແຕ່ອັນເກີດເລື່ອງຕອນນັ້ນພຸ້ນແຫຼະນ້ອງເອີຍ ບ່າວກະບໍ່ໄດ້ເຂົ້າໄປເລີຍຫັ້ນນະ. ກະບໍ່ຮູ້ວ່າຊິເຮັດຈັ່ງໃດນະ ເຮົາກະຈັກຊິເວົ້າແນວໃດ ອະທິບາຍແບບໃດ ບໍ່ແຊງກະ ເລື່ອງມັນເກີດຂຶ້ນ ມັນຕ່າງຄົນກໍຕ່າງເສຍຄວາມຮູ້ສຶກຫັ້ນແຫຼະ. ຄັນຊິເວົ້າກັບເບິ່ງໄປກັນ ເຮົາກໍເຂົ້າໃຈຄວາມຮູ້ສຶກທຸກຄົນ. ແມ່ນ ເພາະວ່າເຮົາກະແບບວ່າທາງຜູ້ໃຫຍ່ເພິ່ນນັ້ນແຫຼະເນາະ ຈຸດໜັກອີ່ຫຼີກະແບບວ່າເພິ່ນກະ ຄືບໍ່ແຊງເຄີຍເວົ້າແຫຼະພີ່ນ້ອງເອີຍ ກໍມີແມ່ທ່ານໜຶ່ງທີ່ວ່າເພິ່ນຊ່ອຍ ເພິ່ນຕັ້ງໃຈຊ່ອຍອີ່ຫຼີເດ້ນ້ອງເອີຍ. ແບບວ່າເລື່ອງລົດຈັກ ແລ້ວກະກັບເລື່ອງອັນຕໍ່ເຕີມເລື່ອງເຮືອນເລື່ອງຊານນີ້ນະ. ກະເພິ່ນກະເປັນຄົນແບບວ່າເຮັດວຽກເຮັດງານຄືກັນກັບເຮົານີ້ແຫຼະ ແຕ່ວ່າເພິ່ນເກັບເງິນໄດ້ແລ້ວກະເພິ່ນທະຍອຍຝາກມາຊ່ອຍຊີ້ນະເນາະ. ແຕ່ບັດນີ້ມັນ ມັນເກີດຂຶ້ນ ແບບເປັນລູກກໍບໍ່ຮູ້ຊິເວົ້າຈັ່ງໃດ ຈັກຊິວ່າແນວໃດ ມັນແບບເວົ້າ ເຮົາກໍແບບ ມັນຄືວ່າແຫຼະເນາະ ເພິ່ນກະເສຍຄວາມຮູ້ສຶກທາງຜູ້ໃຫຍ່ເພິ່ນເນາະ. ເພິ່ນກະຊ່ອຍອັນຊື້ລົດຊື້ລາງໃຫ້ຈົນວ່າສະດວກສະບາຍຊີ້ນະພີ່ນ້ອງເອີຍເນາະ. ກະຢ່າດອກພີ່ນ້ອງເນາະ ມັນຜ່ານໄປແລ້ວ ເຮົາກໍບໍ່ຢາກເວົ້າເນາະ. ມັນຜ່ານໄປໄດ້ກໍຜ່ານໄປ ພີ່ນ້ອງເອີຍ. ກະເປັນຈັ່ງໃດຊະນ້ອງ ຫາເງິນຫາຄຳໄດ້ແລ້ວກະເລື່ອງເຮືອນເລື່ອງຊານກະຊິມາຕໍ່ເຕີມຢູ່ບໍ່ບັດນີ້? ເພາະວ່າເນາະ ກະຈະເບິ່ງວ່າຕົວເອງ ເຮົາກໍຕ້ອງໄດ້ເກັບແດ່ ປະມານນີ້. ອັນທີ່ເລື່ອງຮຽນເຈົ້າເດ້ຊະ? ເລື່ອງຮຽນຫວາ? ໂດຍ. ເລື່ອງຮຽນນະ ໂຕນັ້ນນະອອກແລ້ວ ນ້ອງກໍເລີຍໄປຊອກຢູ່ບ່ອນວຽງນັ້ນ. ອໍ ບໍ່ໄດ້ຮຽນແລ້ວແມ່ນບໍ່ ຫຼືວ່າຍັງຊິຮຽນຕໍ່ຢູ່? ຍັງ ອາດຈະບໍ່ໄດ້ຮຽນແລ້ວ ເພາະວ່າມັນມີຈຳເປັນ. ເຮົາກໍຢາກຫາເງິນນຳແດ່ເນາະ. ແມ່ນ. ແລ້ວກໍທາງນ້ອງເພິ່ນນີ້ກໍແບບຫາເງິນນຳ ແລ້ວກໍສົ່ງເຈົ້າຂອງຮຽນນະ ແຕ່ກ່ອນເນາະ. ໂດຍ ວັນທີ 14 ນີ້ຂຶ້ນເຮືອນນ້ອງເຕ້ຍ ພະອາຈານເພິ່ນຊິມາ. ອັນວັນທີ 14 ນ້ອງໜ້າຈະບໍ່ໄດ້ຢູ່. ອໍ ໂດຍ ບໍ່ເປັນຫຍັງກັນເນາະ. ຜູ້ໃດຖ້າມີໂອກາດແລ້ວຈະໄດ້ ບ່າວຊິເຂົ້າໄປຢ້ຽມເດີ ທາງລຸງນ້ອຍ ຫຼືວ່າທາງປ້າໄດ້ ພີ່ນ້ອງເອີຍເນາະ. ດຽວຊິເຂົ້າໄປຖາມໄຖ່ເພິ່ນ ພີ່ນ້ອງເອີຍເນາະ. ຖ້າມີໂອກາດ ດຽວເຮົາ ມື້ນີ້ກໍມາອັບເດດເບິ່ງເຮືອນເບິ່ງຊານນ້ອງເຕ້ຍ ແລ້ວກໍເລີ່ມຊິກະກຽມເຄື່ອງນີ້ແຫຼະ ມາຂຶ້ນເຮືອນຂຶ້ນຊານໃໝ່ເພິ່ນຫັ້ນນະເນາະ. ເອົາ ຈັ່ງໃດກໍຫາເງິນຫາຄຳໄດ້ກໍຕໍ່ເຕີມໄປເນາະ ກໍຍັງບໍ່ຫຼາຍດອກນ້ອງເອີຍເນາະ. ເປັນຄົນເຮົາມັນຕັ້ງໃຈ ມັນກໍໄດ້ ຍັງບໍ່ຫຼາຍພີ່ນ້ອງເອີຍເນາະ. ມັນກະຍັງເຫຼືອແຕ່ຕັ້ງວົງກົບເນາະ ເຮືອນນ້ອງມອມນະ ຕັ້ງວົງກົບກັບອັນກໍ່ຂຶ້ນເນາະ. ກະຖືວ່າສຳເລັດແລ້ວພີ່ນ້ອງເອີຍ ກັບພວກບານພວກຫຍັງກັບເທພື້ນນັ້ນແຫຼະເນາະ. ກະຖືວ່າເຄິ່ງນະເນາະ ເຄິ່ງ. ຄັນຊິເວົ້າວ່າ 80 90 ກະມັນຍັງບໍ່ທັນຮອດເນາະ. ພຸ້ນແຫຼະ ຖ້າວ່າຫາເງິນຫາຄຳໄດ້ກໍມາຕໍ່ເຕີມໄປເນາະ ພີ່ນ້ອງເອີຍ. ເອົາ ກໍບໍ່ມີຫຍັງເວົ້າແລ້ວທາງບ່າວກັນເນາະ. ໂອ້ ມັນແຮງກົດດັນຕົວເອງນີ້ໄດ໋ ອັນນີ້ກໍໄດ້. ອັນນີ້ກໍບໍ່ເຫັນ ໂອ້ຍ ບ່າວແສງດົນເນາະ ຄົນທີ່ເຄີຍຊ່ວຍເຫຼືອພວກນ້ອງມາ ພວກນ້ອງກໍບໍ່ລືມບຸນຄຸນດອກ. ອັນນີ້ກໍຊິມາຂອບໃຈບ່າວແສງເນາະ ທີ່ ໂດຍ ອັນນັ້ນກະເລື່ອງທີ່ຜ່ານມາ ພໍ່ທີ່ເຮັດໄປກະຜິດພາດ ກະຢາກຂໍໂທດຂໍອະໄພ. ແມ່ນໆ ຄົນເຮົາກະມັນກະມີຄວາມຜິດພາດແຫຼະພີ່ນ້ອງເອີຍເນາະ. ກະບໍ່ວ່າກັນໂຕນີ້ເນາະ ມັນແລ້ວແລ້ວກະແລ້ວໄປ ປັບປຸງແກ້ໄຂໃໝ່ເຮົາກະເນາະ. ໂດຍ ບໍ່ເປັນຫຍັງນ້ອງເອີຍ. ພຸ້ນແຫຼະ ຖ້າດຽວຈັ່ງຊິເຂົ້າໄປອັບເດດເບິ່ງ ບໍ່ໄດ້ມີໂອກາດກ່ອນເນາະ. ກະມາເລື້ອຍຢູ່ທາງນີ້ກະ ເວລາກໍມາເຮັດເຮືອນນ້ອງເຕ້ຍແຫຼະ ມາອັບເດດເບິ່ງ. ໂດຍ ກະພຸ້ນແຫຼະນ້ອງເອີຍເນາະ ຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນພຸ້ນແຫຼະເນາະ ຜູ້ເພິ່ນຊົດຊ່ອຍເຮົາຕັ້ງແຕ່ເລີ່ມຕົ້ນພຸ້ນແຫຼະເນາະ. ໂດຍ ຄືທາງບ່າວກະຄືວ່າຫັ້ນແຫຼະພີ່ນ້ອງ ເປັນຜູ້ສື່ກາງໃຫ້ເນາະ. ຫຼັກໆຜູ້ທີ່ວ່າອອກເງິນອອກຄຳກໍຄືທາງຜູ້ຫຼັກຜູ້ໃຫຍ່ເພິ່ນ ມີແຕ່ເຈົ້າຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະເນາະ ທີ່ວ່າເພິ່ນຈະຊ່ອຍເຮົາມາໂດຍຕະຫຼອດຫັ້ນແຫຼະນ້ອງເອີຍເນາະ. ໂດຍ ກໍຂໍຂອບໃຈຜູ້ຄຸນ ໂດຍ ທີ່ຊ່ອຍນ້ອງເຫຼືອຜ່ານມາເນາະ. ອັນໃດຜິດພາດໄປກໍຂໍໃຫ້ຂໍໂທດຂໍອະໄພເນາະ. ຂອບໃຈຜູ້ໃຫຍ່ຫຼາຍ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ຂອບໃຈຫຼາຍໆ. ໂດຍ ໂດຍ ເອົາ ບໍ່ເປັນຫຍັງເນາະ. ຂອບໃຈທາງນ້ອງຄືກັນເນາະ ກັບທາງເອື້ອຍພີ່ນ້ອງທີ່ວ່າມາຫາມື້ນີ້ເນາະ. ໂດຍ ໂດຍ ຕິດຕາມຢູ່ ເພາະວ່າຊ່ວງນັ້ນກະມີຜູ້ໃຫຍ່ຢູ່ແຫຼະ ຊ່ວງນັ້ນນະ ວ່າມາເວົ້າກັນກັບຜູ້ໃຫຍ່ໄວ້ນະ ຕອນນັ້ນນະວ່າຊິຊື້ກະໂຫຼມາ ແລ້ວກະຊິກໍ່ຫ້ອງຄັນຫ້ອງໃຫ້ຕອນນັ້ນນະນະ ກັບສັງກະສີຫຍັງກະມຸງຮຽບຮ້ອຍເບິດແລ້ວແຫຼະພີ່ນ້ອງເອີຍ. ກະຊົງກະງາມຢູ່ເດ້ເນາະ ຖ້າວ່າເຮົາເຮັດຕໍ່ໄປໄດ້ກະງາມ. ໄດ້ເອົາກະງາມ. ກະຄ່ອຍເຮັດໄປຫັ້ນແຫຼະເນາະ. ເຮົາເກັບເງິນເກັບຄຳແລ້ວກະຄ່ອຍເຮັດໄປ ຕໍ່ເຕີມໄປເທື່ອເລັກເທື່ອນ້ອຍ. ຈັ່ງໃດກະສູ້ໆນັ້ນແຫຼະນ້ອງເດີ. ຫາເງິນຫາຄຳກະຂໍໃຫ້ໄດ້ເນາະ. ໂດຍ ໄປຊະພີ່ນ້ອງເອີຍເນາະ ຂອບມຸກຂອບໃຈທາງນ້ອງມອມກັບເອື້ອຍນາງບໍ່? ຈັກປີແລ້ວເຈົ້າ? ເຮົາອັນ 26 ປີ. 26 ປີ. ຍັງນ້ອງຢູ່ເດ້ຊັ້ນເນາະ. ຍັງນ້ອງຢູ່ພີ່ນ້ອງເອີຍ. ໂດຍ ໂດຍ. ເພິ່ນນີ້ແຫຼະ ເພິ່ນກໍບໍ່ສະບາຍ. ຫຼຸດກ່ອນບໍ່ວ່າຊິດີ ພີ່ນ້ອງເອີຍເນາະ. ຕັດພາບມາອີກບາດນີ້ລົດ ໂທ້ ເນາະ ຝົນກະໜ່ຳລົງມາຢ່າງແຮງພີ່ນ້ອງເອີຍ. ນ້ຳໄຫຼລິນໄຫຼຫຍ້າເນາະ. ລົມແຮງ ແລ້ວກໍພະເຂົ້າມາຮອດພີ້ເລີຍພີ່ນ້ອງເອີຍເນາະ ພະເຂົ້າມາຮອດຕາລ່າງ ຂະໜາດວ່າມັນລົມພີ່ນ້ອງ ຖ້າວ່າບໍ່ລົມກໍບໍ່ເປັນຫຍັງດອກເນາະ ອັນນີ້ມັນລົມແຮງແຫຼະ ມັນໂດດພະເຂົ້າມາຮອດໃນເລີຍບາດນີ້ເນາະ. ໂອ້ ຖ້າຕົກທຳມະດາກໍບໍ່ເປັນຫຍັງພີ່ນ້ອງເອີຍ ອັນນີ້ກໍຖືວ່າຕິດຮຽບຮ້ອຍແລ້ວເນາະ ຕິດບານຮຽບຮ້ອຍແລ້ວພີ່ນ້ອງເອີຍເນາະ ເຮືອນນ້ອງເຕ້ຍບານແລ້ວເດີພີ່ນ້ອງເດີ ມີແຕ່ຕຽມລໍຖ້າຮອດມື້ຂຶ້ນເນາະ ເລື່ອງຂຶ້ນເຮືອນຂຶ້ນຊານກະຖ້າເບິ່ງບັນຍາກາດນຳກັນພີ່ນ້ອງເອີຍ. ນີ້ກໍຈະເປັນປະຕູ ປະຕູເພິ່ນກໍຖືວ່າເພິ່ນຕິດຕັ້ງເປັນທີ່ຮຽບຮ້ອຍແລ້ວເນາະ ທາງຊ່າງລົດເພິ່ນຕິດຕັ້ງແລ້ວພີ່ນ້ອງເອີຍເນາະ ຕິດຕັ້ງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ເນາະ. ນີ້ເຂົ້າມາທາງໃນຫ້ອງເດີພີ່ນ້ອງເດີ ເຂົ້າມາທາງໃນຫ້ອງເນາະ ຖືວ່າຕົກແຮງອີ່ຫຼີ ຝົນກໍໄດ້ພີ່ນ້ອງເອີຍເນາະ ນ້ຳຈົນໄຫຼເຂົ້າມາຮອດໃນພີ້ ໂອ້ຍ ມັນລົມ ລົມພະພີ່ນ້ອງເອີຍເນາະ ລົມພະເຂົ້າມາຮອດໃນພີ້ ໂອ້ໂທ້ ຕ້ອງໄດ້ກໍ່ຂັ້ນໄວ້ເນາະ ນີ້ພີ່ນ້ອງເອີຍ ນີ້ ຖືວ່າຕິດຕັ້ງເປັນທີ່ຮຽບຮ້ອຍເນາະ ເປັນພວກໄລ່ກອນດອກ ຮຽບຮ້ອຍໄປແລ້ວພີ່ນ້ອງເອີຍ. ໂອເຄເນາະ ໝົດທຸກຢ່າງແລ້ວ ອັນນີ້ກໍເປັນຊ່ອງລົມພີ່ນ້ອງເອີຍເນາະ ຫາຝົນກໍເລີ່ມຫ້ວຍເລີ່ມເຊົາແລ້ວພີ່ນ້ອງເອີຍ ດຽວຊິຂຶ້ນເບິ່ງເທິງເຮືອນກ່ອນເນາະ ພີ່ນ້ອງເອີຍ ຕົກພໍດີໃຫ້ດິນແຈບເນາະ ດິນທີ່ວ່າເອົາມາກໍມັນຍັງເຫຼືອຢູ່ ກໍພໍດີເພິ່ນຄູນແຖວຕົວໜ້າບ້ານນີ້ໃຫ້ມັນແຈບ ໃຫ້ມັນສູງຂຶ້ນອີກເລີຍພີ່ນ້ອງເອີຍ ເວລາຝົນຕົກຝົນລິນມາ ມັນກໍຊິໄດ້ໄຫຼລົງໄປພຸ້ນເລີຍເນາະ. ໂອ້ ທາງນັ້ນຫຍ້າແຫ້ວໝູຂຶ້ນເຕັມຢູ່ເນາະ ເພາະວ່າມັນເປັນດິນຊາຍ ເປັນດິນຊຸ່ມເນາະ ຫຍ້າຂຶ້ນເຕັມຢູ່ພີ່ນ້ອງເອີຍ ບັນຍາກາດກໍພໍດີຝົນຕົກພໍດີເລີຍເນາະ ມາເບິ່ງທາງເທິງນຳກັນ ເປັນແນວໃດ ໃສ່ໄຂ່ພວກນີ້ເນາະ ໄຂ່ບໍ່ຖືກເບື້ອງເລີຍ ໂອ້ຍ. ໂອ້ ຝົນສາດເຂົ້າມາພີ່ນ້ອງເອີຍ ປາໂທ້ ເນາະ ຕົ້ນປະຕູກໍຍັງງາມຄືເກົ່າພີ່ນ້ອງເອີຍ ພຸ້ນແຫຼະ ບັດມື້ຂຶ້ນເຮືອນຂຶ້ນຊານກໍຊິຊື້ສາດນ້ຳມັນມາປູຢູ່ພີ່ນ້ອງເອີຍເນາະ ຖ້າເບິ່ງບັນຍາກາດນຳກັນ ບັດມື້ຂຶ້ນເຮືອນນ້ອງເຕ້ຍ ຂຶ້ນເຮືອນໃໝ່ເຮືອນງາມນ້ອງເຕ້ຍພີ່ນ້ອງເອີຍ ວ່າຊິເປັນແນວໃດເນາະ. ນີ້ແຫຼະ ປະມານນີ້ແຫຼະພີ່ນ້ອງເອີຍ ເຮືອນຊານຂອງນ້ອງເຕ້ຍກະ ຕົວນີ້ ໂອ້ ລົມ ຍອມຮັບວ່າລົມແຮງພີ່ນ້ອງເອີຍເນາະ ມື້ນີ້ຝົນມັນສາດເຂົ້າມາແລ້ວ ມັນໄຫຼລົງໄປນີ້ບາດນີ້ເນາະ ໄຫຼລົງໄປຕາລ່າງນີ້ບາດນີ້ພີ່ນ້ອງເອີຍເນາະ ນີ້ ມັນສາດມາ ມັນໄຫຼເຂົ້ານີ້ ນີ້ ເຂົ້າມາຮອດເຮືອນເລີຍ. ປະມານນີ້ແຫຼະພີ່ນ້ອງເອີຍເນາະ. ໂອ້ ລົດບ່າວແສງກໍຝົນຕົກ ອັນ ລ້າງຂີ້ຕົມບໍ່ໃຫ້ພີ່ນ້ອງເອີຍ ພໍດີເລີຍ ຂີ້ຕົມຫຼາຍໂພດເນາະ. ອັນນີ້ຂຶ້ນມາຂ້າງບົນ ຝົນກໍຕົກພີ່ນ້ອງເອີຍເນາະ. ໂອ້ ທາງນ້ອງມອມເພິ່ນກໍຍັງບໍ່ທັນໄດ້ເມືອພີ່ນ້ອງ ເພິ່ນລໍຝົນເຊົາກ່ອນເນາະ. ກະຂອບບຸນຂອບຄຸນພີ່ນ້ອງເອີຍເນາະ ກ່ອນອື່ນກະຂອບບຸນຂອບຄຸນ FC ເບິດທຸກທ່ານ ເຂົ້າມາຕິດຕາມຮັບຊົມຮັບຟັງຄລິບບ່າວແສນແຕ່ຕົ້ນຈົນຈົບ ແລ້ວກະບໍ່ກົດຂ້າມໂຄສະນາບ່າວແສນໄປເນາະ. ກະຂອບບຸນຂອບຄຸນຫຼາຍໆ ແລ້ວກະທາງນ້ອງມອມເພິ່ນຫຼາຍໆຄືກັນເນາະ ເພິ່ນມາ ພໍດີວ່າເພິ່ນເຫັນບ່າວແສນມາເຮືອນນ້ອງເຕ້ຍເນາະ ເພິ່ນກໍເລີຍມາຫຼິ້ນນຳພີ່ນ້ອງເອີຍເນາະ. ເພິ່ນກໍມາແວະມາທັກທາຍມາຫຼິ້ນນຳ ເພາະວ່າກໍບໍ່ໄດ້ພົບພໍ້ກັນແຕ່ດົນແລ້ວເນາະພີ່ນ້ອງເນາະ. ເພິ່ນກໍມາຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ ທີ່ວ່າເພິ່ນເຄີຍຊົດຊ່ອຍເນາະ ແລ້ວກໍທາງນ້ອງເພິ່ນມາຂໍໂທດເນາະ ແທນພໍ່ເນາະ ທີ່ວ່າທາງພໍ່ເພິ່ນໄດ້ເຮັດແນວສິ່ງທີ່ບໍ່ດີລົງໄປພີ່ນ້ອງເອີຍເນາະ. ທາງນ້ອງເພິ່ນກະມາຂໍໂທດຂໍອະໄພຕາງໜ້າເນາະພີ່ນ້ອງເນາະ. ແຕ່ທາງນ້ອຍກະ ຄືຕອນນີ້ກະຈັກຊິວ່າແນວໃດພີ່ນ້ອງເອີຍ ມີແຕ່ຜູ້ໃດຖ້າມີໂອກາດເນາະ ຖ້າມີໂອກາດຈັ່ງໃດກະທາງບ່າວແສນຊິເຂົ້າໄປຫາເພິ່ນເນາະ ຖ້າມີໂອກາດກ່ອນພີ່ນ້ອງເອີຍ ຈັ່ງຊິເຂົ້າໄປຢ້ຽມຢາມຖາມໄຖ່ເພິ່ນເນາະ. ເອົາ ສຳລັບຄລິບນີ້ຂໍຕົວລ່ຳລາໄປກ່ອນເດີພີ່ນ້ອງເດີ ຜິດພາດປະການໃດກະຂໍໂທດຂໍອະໄພ. ມື້ນີ້ມາອັບເດດເບິ່ງເຮືອນເບິ່ງຊານຂອງທາງ ນ້ອງເຕ້ຍ ພີ່ນ້ອງເອີຍ ກໍຖືວ່າສຳເລັດເບິດແລ້ວເນາະ. ຍັງເຫຼືອທາງໜ້າບ້ານເຮົານີ້ແຫຼະ ພີ່ນ້ອງເອີຍເນາະ ເປັນດິນເປັນຊາຍກໍຍັງຢູ່ ແຕ່ວ່າຕົວນີ້ນະ ພໍດີເບິດເລີຍ ແຮ່ຊາຍເນາະ ເບິດເລີຍ ພີ່ນ້ອງ ລົດໜຶ່ງ ຢ່າງລົດພໍດີເລີຍເນາະ. ເອົາ ໂອເຄເລີຍ ພີ່ນ້ອງເດີເນາະ ພົບພໍ້ກັນໃໝ່ ຜິດພາດປະການໃດກໍຂໍໂທດຂໍອະໄພ ສຳບາຍດີເດີ ພີ່ນ້ອງເດີເນາະ.